ສະບາຍດີທ່ານຜູ້ຊົມ ຕ້ອນຮັບສູ່ລາຍການເຮົາຖາມກັບຂ້າພະເຈົ້າແມັກ. ເລື່ອງຂອງ EP ນີ້ໜ້າສົນໃຈ ແລະກໍເປັນປະເດັນຮ້ອນ ທີ່ວ່າໄທນັ້ນຈະປິດຊ່ອງທາງ ກໍຄືພົມແດນໄທກຳປູເຈຍ ທ່ານຜູ້ຊົມ ປິດດ່ານເນາະ. ນີ້ບໍ່ໄດ້ເປັນເລື່ອງຫຼິ້ນໆ ນີ້ຄືການລາຍງານຈາກໜ່ວຍງານຄວາມໝັ້ນຄົງຂອງໄທເລີຍທ່ານຜູ້ຊົມ ແລ້ວກໍທຸກເພຈຂ່າວສານຂອງໄທຕ້ອງໄດ້ລົງກ່ຽວກັບເລື່ອງນີ້. ເຊິ່ງເຮົາຈະໄປເວົ້າເຖິງປະເດັນເລື່ອງນີ້ ກໍຄືໃນແງ່ມຸມຂອງຜົນກະທົບຂອງກຳປູເຈຍ ທ່ານຜູ້ຊົມ. ເຮົານັ້ນບໍ່ໄດ້ມັກທີ່ຈະເວົ້າເລື່ອງທີ່ວ່າດຣາມາຮຸນແຮງ ຍຸແຍ່ງຫຍັງ ເພື່ອວ່າເອົາກະແສດຣາມາເນາະ. ອັນນີ້ບໍ່ໄດ້ແມ່ນສະໄຕຂອງຊ່ອງເຮົາ ຫຼາຍທ່ານຕາມຈະຮູ້ດີ. ເຮົາຈະໄປວິເຄາະທ່ານຜູ້ຊົມ ໄປວິເຄາະເຊີງເລິກກ່ຽວກັບເລື່ອງຂອງຜົນກະທົບທີ່ວ່າກຳປູເຈຍນັ້ນຈະໄດ້ຮັບເມື່ອໄທປິດດ່ານ. ໂດຍສະເພາະເຮົາໄປເນັ້ນເລື່ອງຂອງແຮງງານກຳປູເຈຍທ່ານຜູ້ຊົມ. ແຮງງານກຳປູເຈຍທີ່ວ່າຈະເດືອດຮ້ອນທ່ານຜູ້ຊົມ ບອກເລີຍວ່າເດືອດຮ້ອນແຮງ ແລ້ວກໍເງິນທີ່ວ່າຈະສົ່ງກັບກຳປູເຈຍນັ້ນກໍຕ້ອງຂາດໄປ. ແນ່ນອນວ່າມັນສົ່ງຜົນກະທົບລະດັບປະເທດກຳປູເຈຍທ່ານຜູ້ຊົມ. ມັນບໍ່ໄດ້ແມ່ນເລື່ອງຫຼິ້ນໆທ່ານຜູ້ຊົມ. ລາຍໄດ້ປາກທ້ອງຂອງແຮງງານກຳປູເຈຍຈະເດືອດຮ້ອນ ແລ້ວກໍກະທົບເຖິງ GDP ເລີຍ ເນື່ອງຈາກວ່າເງິນທີ່ແຮງງານກຳປູເຈຍນັ້ນສົ່ງກັບໄປກໍຫຼາຍທ່ານຜູ້ຊົມ. ແນ່ນອນເນາະ ເລື່ອງນີ້ໜ້າສົນໃຈຫຼາຍ ແລ້ວກໍແມັກນັ້ນກໍໄດ້ລວບລວມຈາກຂໍ້ມູນຈາກຫຼາຍໆແຫຼ່ງ ກໍຄືມາບີບອັດໃຫ້ມັນເປັນເລື່ອງໜ້າສົນໃຈ. ບໍ່ວ່າຈະເປັນທາງຝັ່ງຂອງກຳປູເຈຍ ແຫຼ່ງຂ່າວຈາກກຳປູເຈຍ ແຫຼ່ງຂ່າວຈາກໄທ ແລ້ວກໍຈາກ World Bank ຫຼືວ່າທະນາຄານໂລກ ແລ້ວກໍອີກຫຼາຍໆແຫຼ່ງທ່ານຜູ້ຊົມ ເປັນສິບໆແຫຼ່ງ ສິບໆເວັບໄຊ ເພື່ອມາບີບອັດເປັນ EP ດຽວ. ກ່ອນອື່ນໝົດເຮົາໄປເບິ່ງຂໍ້ມູນນີ້ກັນສັກເລັກນ້ອຍ ສັ້ນໆທ່ານຜູ້ຊົມ. ວັນທີ 31 ພຶດສະພາ ຫຼືວ່າມື້ວານທີ່ຜ່ານມາ ມີລາຍງານຈາກໜ່ວຍງານຄວາມໝັ້ນຄົງຂອງໄທ ພາຍຫຼັງເກີດເຫດປະທະລະຫວ່າງທະຫານໄທກັບກຳປູເຈຍ ບໍລິເວນຊ່ອງບົກ ຈັງຫວັດອຸບົນລາຊະທານີ ເຮັດໃຫ້ຝ່າຍທະຫານຂອງກຳປູເຈຍນັ້ນເສຍຊີວິດ ແລະກໍບາດເຈັບ ຈົນມີການປຸກກະແສໃນໂຊຊຽວພາຍໃນປະເທດຂອງກຳປູເຈຍ ວ່າຈະງົດຊື້ສິນຄ້າຂອງໄທທຸກຊະນິດ ເພື່ອເປັນການຕອບໂຕ້ທ່ານຜູ້ຊົມ. ໜ່ວຍງານຄວາມໝັ້ນຄົງຂອງໄທນັ້ນໄດ້ຕະໜັກເຖິງຄວາມປອດໄພຂອງພີ່ນ້ອງປະຊາຊົນຕາມແນວຊາຍແດນ ທີ່ວ່າທຳມາຄ້າຂາຍກັບປະເທດເພື່ອນບ້ານ, ກັງວົນວ່າຈະເກີດການກະທົບກະທົ່ງຈາກກໍລະນີດັ່ງກ່າວ, ຈຶ່ງໄດ້ລຽກປະຊຸມດ່ວນ ເພື່ອປະກາດປິດດ່ານຕະຫຼອດແນວຊາຍແດນໄທກຳປູເຈຍທ່ານຜູ້ຊົມ. ນີ້ກໍຄືຂໍ້ມູນຕົ້ນເລື່ອງທີ່ວ່າມັນມີບັນຫາກັນທີ່ຊ່ອງບົກຊາຍແດນໄທກຳປູເຈຍ ແລະກໍໃນໂຊຊຽວກຳປູເຈຍນັ້ນກໍຄືມີການປຸກກະແສເນາະ ວ່າຈະແບນສິນຄ້າໄທຕ່າງໆນານາ ແລະກໍທາງຝ່າຍໄທ ກໍຄືທາງຝ່າຍຄວາມໝັ້ນຄົງ ກໍເປັນຫ່ວງເລື່ອງຂອງປະຊາຊົນພີ່ນ້ອງຕາມແນວຊາຍແດນເນາະ ຈຶ່ງໄດ້ຫາລືກັນວ່າຈະປິດດ່ານຊາຍແດນໄທກຳປູເຈຍທ່ານຜູ້ຊົມ. ນີ້ຄືຕົ້ນເລື່ອງເນາະ ແລ້ວກໍເລື່ອງຂອງ EP ນີ້ກໍເວົ້າເລື່ອງຂອງແຮງງານໄທ ຂໍອະໄພ ແຮງງານກຳປູເຈຍໃນປະເທດໄທທີ່ຈະເດືອດຮ້ອນ ແລ້ວກໍຜົນກະທົບຕໍ່ກັບເສດຖະກິດຂອງກຳປູເຈຍທ່ານຜູ້ຊົມ. ກ່ອນອື່ນໝົດເຮົາມາເວົ້າເຖິງພາບລວມຂອງແຮງງານກຳປູເຈຍໃນປະເທດໄທກ່ອນທ່ານຜູ້ຊົມ. ນັກຂ່າວພະນົມເປັນໂພສຂອງກຳປູເຈຍ ລະບຸວ່າໃນປີ 2024 ມີແຮງງານກຳປູເຈຍທຳງານໃນຕ່າງປະເທດປະມານ 1.38 ລ້ານຄົນ ຫຼືວ່າ 1,380,000 ຄົນ, ໂດຍຫຼາຍກວ່າ 1.2 ລ້ານຄົນ ຫຼືວ່າ 1,200,000 ຄົນນັ້ນ ເປັນແຮງງານທີ່ວ່າທຳງານໃນປະເທດໄທທ່ານຜູ້ຊົມ. ນີ້ຄືຕົວເລກທີ່ຊັດເຈນເນາະ ແລ້ວກໍບົ່ງບອກເຖິງແຮງງານກຳປູເຈຍໃນປະເທດໄທ 1,380,000 ຄົນທີ່ວ່າອອກຈາກກຳປູເຈຍໄປທຳງານຕ່າງປະເທດ, ໃນນັ້ນ 1,200,000 ຄົນທ່ານຜູ້ຊົມ ຢູ່ທີ່ປະເທດໄທ. ສອງກໍຄືການເພິ່ງພາເງິນສົ່ງກັບປະເທດຂອງກຳປູເຈຍທ່ານຜູ້ຊົມ. ມູນຄ່າການສົ່ງເງິນກັບ ລາຍງານຈາກພະນົມເປນໄດ້ລະບຸວ່າໃນປີ 2024 ກຳປູເຈຍນັ້ນໄດ້ຮັບເງິນສົ່ງກັບບ້ານຈາກແຮງງານຕ່າງປະເທດປະມານ 2.95 ພັນລ້ານໂດລາສະຫະລັດທ່ານຜູ້ຊົມ, ເພີ່ມຂຶ້ນຈາກ 2.94 ພັນລ້ານໃນປີ 2023. ໂດຍແຮງງານໃນປະເທດໄທນັ້ນຄິດເປັນສ່ວນສຳຄັນໃນຈຳນວນນີ້. ກໍແນ່ນອນທ່ານຜູ້ຊົມ, ຈາກແຮງງານ 1,300,000 ກວ່າຄົນ, ໃນນັ້ນ 1,200,000 ກວ່າຄົນຢູ່ທີ່ປະເທດໄທເນາະ. ແນ່ນອນວ່າເງິນເຫຼົ່ານີ້ສ່ວນໃຫຍ່ກໍມາຈາກປະເທດໄທຢ່າງແນ່ນອນ, ກໍຄືແຮງງານກຳປູເຈຍໃນໄທ. ທາງ World Bank ຫຼືວ່າທະນາຄານໂລກ ລວມເຖິງຂໍ້ມູນອື່ນໆ ໄດ້ຊີ້ເຫັນວ່າໃນປີ 2022 ເງິນສົ່ງກັບຂອງກຳປູເຈຍນັ້ນຢູ່ທີ່ປະມານ 2.6 ພັນລ້ານໂດລາສະຫະລັດ ຫຼືຄິດເປັນເກືອບ 11% ຂອງ GDP ຂອງປະເທດກຳປູເຈຍທ່ານຜູ້ຊົມ. ສາມກໍຄືຜົນກະທົບຖ້າວ່າໄທນັ້ນປິດດ່ານຕະຫຼອດແນວຊາຍແດນທ່ານຜູ້ຊົມ. ມາເຖິງຂໍ້ທີ່ສຳຄັນເນາະ, ໜຶ່ງເລີຍກໍຄືການຢຸດສະງັກຂອງການເຄື່ອນໄຫວແຮງງານ. ການປິດດ່ານນີ້ຈະເຮັດໃຫ້ແຮງງານກຳປູເຈຍທີ່ວ່າຕ້ອງເດີນທາງເຂົ້າທີ່ປະເທດໄທ ເພື່ອມາທຳງານຈະບໍ່ສາມາດເຄື່ອນໄຫວໄດ້. ແມ້ວ່າຈະມີແຮງງານທີ່ທຳງານຕາມ MOU ຊຶ່ງເຂົ້າອອກຕາມລະດູການ, ແຕ່ຖ້າຫາກປິດດ່ານກໍຈະຢຸດການນຳເຂົ້າແຮງງານ. ທ່ານຜູ້ຊົມ, ແຮງງານຜິດກົດໝາຍທີ່ຂ້າມແດນຜິດຊ່ອງທາງປົກກະຕິ ຫຼືວ່າຊ່ອງທາງທຳມະຊາດ ກໍຈະບໍ່ມີທາງເລືອກອື່ນ ນອກຈາກຕ້ອງຫຼົບໜີເຂົ້າທາງຊ່ອງເຖື່ອນ. ແຮງງານກຸ່ມນີ້ສ່ວນໃຫຍ່ຈະປະກອບອາຊີບຄ້າຂາຍປີກເລັກນ້ອຍ ຫຼື ຮັບຈ້າງລາຍວັນ, ຊຶ່ງມີລາຍໄດ້ຕ່ຳ ແລະ ກໍມີຄວາມສ່ຽງທີ່ວ່າສູງ. ທ່ານຜູ້ຊົມ, ລາຍງານຈາກໄທພັບບລິກ. ແລະ ຜົນກະທົບຂໍ້ທີສອງກໍຄື ການລົດລົງຂອງເງິນສົ່ງກັບບ້ານ. ທ່ານຜູ້ຊົມ, ຂໍ້ນີ້ກໍສຳຄັນຢ່າງຍິ່ງ, ເນື່ອງຈາກວ່າ 1.2 ລ້ານຄົນແຮງງານກຳປູເຈຍນັ້ນ ທີ່ວ່າສົ່ງເງິນກັບບ້ານຈາກການທຳງານໃນປະເທດໄທ, ເຊິ່ງການປິດດ່ານນີ້ຈະເຮັດໃຫ້ແຮງງານຈຳນວນມະຫາສານເຫຼົ່ານີ້ບໍ່ສາມາດທຳງານ ແລະ ສົ່ງເງິນກັບບ້ານໄດ້ຕາມປົກກະຕິ, ສົ່ງຜົນໃຫ້ເງິນສົ່ງກັບບ້ານນັ້ນລົດລົງຢ່າງມີນັຍສຳຄັນ. ຖ້າຫາກວ່າການສົ່ງເງິນກັບບ້ານນັ້ນລົດລົງເຖິງ 50%, ສົມມຸດຕິຖານຈາກການທີ່ບໍ່ສາມາດທຳງານໄດ້ເຕັມເດືອນ ຫຼືວ່າຫຼາຍເດືອນ, ທ່ານຜູ້ຊົມ, ຖ້າວ່າມີການປິດດ່ານ, ກຳປູເຈຍນັ້ນຈະສູນເສຍລາຍໄດ້ລະດັບຫຼາຍຮ້ອຍລ້ານໂດລາສະຫະລັດທັນທີ, ທ່ານຜູ້ຊົມ, ເຊິ່ງກະທົບຕໍ່ກັບສະພາບຄ່ອງຂອງຕະຫຼາດເງິນຕາຕ່າງປະເທດຂອງກຳປູເຈຍ, ທ່ານຜູ້ຊົມ, ແລະ ກໍອັດຕາແລກປ່ຽນເງິນຣຽວກຳປູເຈຍຢ່າງໜັກ, ເຊິ່ງກະທົບເຖິງຄ່າເງິນເລີຍ, ທ່ານຜູ້ຊົມ, ເຊິ່ງມັນບໍ່ໄດ້ເປັນເລື່ອງທີ່ວ່າຫຼິ້ນໆ, ທ່ານຜູ້ຊົມ, ສຳລັບການທີ່ແຮງງານກຳປູເຈຍນັ້ນຈະບໍ່ສາມາດທຳງານໃນປະເທດໄທໄດ້. ແລະ ຜົນກະທົບຂໍ້ທີສາມກໍຄື ກະທົບຕໍ່ຄົວເຮືອນ ແລະ ກໍລະດັບລາຍໄດ້, ທ່ານຜູ້ຊົມ. ແຮງງານສ່ວນໃຫຍ່ທີ່ວ່າທຳງານໃນໄທນັ້ນ ໄດ້ຮັບຄ່າຈ້າງຂັ້ນຕ່ຳທີ່ປະມານ 400 ໂດລາສະຫະລັດຕໍ່ເດືອນ, ທ່ານຜູ້ຊົມ, ຂໍ້ມູນໃນປີ 2024 ເຊິ່ງສູງກວ່າແຮງງານສະເລ່ຍໃນກຳປູເຈຍຫຼາຍເທົ່າ, ທ່ານຜູ້ຊົມ. ແນ່ນອນວ່າແຮງງານກຳປູເຈຍໃນໄທເຫຼົ່ານີ້ ໄດ້ຮັບຄ່າຈ້າງກໍຄືສະເລ່ຍຂັ້ນຕ່ຳ 400 ໂດລາສະຫະລັດຕໍ່ເດືອນເນາະ, ກໍຄືມັນຫຼາຍກວ່າແຮງງານໃນກຳປູເຈຍຢ່າງແນ່ນອນ, ທ່ານຜູ້ຊົມ. ຖ້າເວົ້າເຖິງລະດັບລາຍໄດ້, ຂໍ້ມູນນີ້ກໍມາຈາກກຳປູເຈຍເອງເລີຍ, ມາຈາກ Cambodia News, ທ່ານຜູ້ຊົມ. ເຊິ່ງຄົວເຮືອນທີ່ວ່າເພິ່ງພາລາຍໄດ້ຈາກສະມາຊິກໃນຄອບຄົວທີ່ວ່າໄປທຳງານໃນປະເທດໄທ ຈະໄດ້ຮັບຄວາມເດືອດຮ້ອນຢ່າງໜັກ ແລ້ວກໍທັນທີ, ທ່ານຜູ້ຊົມ. ເມື່ອລາຍໄດ້ຫຼັກຂາດຫາຍໄປ, ບາງຄົວເຮືອນນັ້ນອາດຈະບໍ່ສາມາດສົ່ງລູກໄປຮຽນຕໍ່ ຫຼືແມ້ແຕ່ວາງແຜນການໃຊ້ຈ່າຍປະຈຳວັນ ເຊັ່ນວ່າຄ່າເຂົ້າ, ຄ່ານ້ຳ, ຄ່າເລົ່າຮຽນ ຕ້ອງລົດລົງຢ່າງໜັກ, ທ່ານຜູ້ຊົມ. ເຊິ່ງມັນບໍ່ໄດ້ແມ່ນເລື່ອງທີ່ວ່າຫຼິ້ນໆເນາະ, ກໍຄືມັນເປັນຫາຍະນະຄວາມເດືອດຮ້ອນເລີຍ. ກໍຄືເມື່ອລາຍໄດ້ຫຼັກ, ເສົາຫຼັກທີ່ວ່າໄປທຳງານໃນປະເທດໄທ ບໍ່ສາມາດສົ່ງເງິນກັບມາໄດ້, ເຊິ່ງຄົນທີ່ຢູ່ໃນກຳປູເຈຍເນາະ, ຄອບຄົວທີ່ເຫຼືອກໍຈະເດືອດຮ້ອນໜັກ ເນື່ອງຈາກວ່າຂາດເສັ້ນເລືອດໃຫຍ່, ລູກກໍອາດຈະຢຸດຮຽນໄປຊົ່ວຄາວ, ການຈ່າຍຄ່າເຂົ້າ, ຄ່າຢູ່ຄ່າກິນຕ່າງໆກໍຈະລົດລົງ, ກຳລັງຈ່າຍກໍລົດລົງຢ່າງໜັກ, ທ່ານຜູ້ຊົມ, ແລະ ກໍການຜັກດັນເຂົ້າສູ່ຄວາມຍາກຈົນ, ທ່ານຜູ້ຊົມ. ລາຍງານຂອງ World Bank ລະບຸວ່າ ແຮງງານຂ້າມຊາດນີ້ສົ່ງເງິນຊ່ວຍເຫຼືອໃຫ້ຫຼາຍຄົວເຮືອນນັ້ນ ໄດ້ຫຼຸດພົ້ນອອກຈາກຄວາມຍາກຈົນ. ເມື່ອເງິນສ່ວນນີ້ມັນຂາດຫາຍໄປ, ຄົວເຮືອນອາດຈະກັບເຂົ້າສູ່ລະດັບທີ່ຮຽກວ່າຍາກຈົນ ຫຼືວ່າເຂົ້າຂັ້ນວິກິດ, ທ່ານຜູ້ຊົມ. ຈາກການວັດດ້ານເງິນອອມ ແລະ ກໍການບໍລິໂພກ, ຂໍ້ມູນຈາກ World Bank Blog, ທ່ານຜູ້ຊົມ. ໃນຂະນະທີ່ລັດຖະບານກຳປູເຈຍນັ້ນມີໂຄງການຊ່ວຍເຫຼືອຜ່ານກອງທຶນຕ່າງໆ ກໍອາດຈະມີຢູ່ແດ່, ທ່ານຜູ້ຊົມ, ແຕ່ວ່າຍັງບໍ່ພຽງພໍສຳລັບຄົວເຮືອນຫຼາຍລ້ານຄົວເຮືອນທີ່ວ່າຕ້ອງເພິ່ງພາການສົ່ງເງິນກັບບ້ານຢ່າງໜັກເນາະ, ຈາກແຮງງານທີ່ວ່າໄປຄ້າແຮງງານທີ່ປະເທດໄທ, ທ່ານຜູ້ຊົມ. ຫຼາຍລ້ານຄົວເຮືອນ ຈາກແຮງງານ 1 ລ້ານ 2 ແສນກວ່າຄົນທີ່ວ່າມາທຳງານໃນປະເທດໄທ, ແລ້ວກໍຈະເກີດການກັບຖິ່ນພ້ອມກັນ, ທ່ານຜູ້ຊົມ. ຂໍ້ນີ້ກໍເປັນບັນຫາທີ່ວ່າໜັກໜ່ວງ. ຖ້າຫາກວ່າດ່ານນັ້ນຖືກປິດຖາວອນ ຫຼືວ່າປິດຍາວນານ, ແຮງງານທີ່ວ່າໝົດສັນຍາການທຳງານ ຫຼືຖືກໄລ່ອອກນັ້ນ ກໍຈະເດີນທາງກັບກຳປູເຈຍພ້ອມກັນເປັນຈຳນວນຫຼາຍ, ທ່ານຜູ້ຊົມ. ເຊິ່ງຂໍ້ນີ້ພຽງແຕ່ຄິດມັນກໍຂົນໜາວລຸກເນາະ, ກໍຄືສຳລັບກຳປູເຈຍກໍຄືຈະ ໂອ້ ລຳບາກຫຼາຍ. ແລະກໍການກັບຖິ່ນລັກສະນະແບບນີ້ກໍຄື 1.2 ລ້ານຄົນ, ລ້ານກວ່າຄົນ, ແຮງງານທີ່ວ່າກັບປະເທດພ້ອມກັນ, ຈະເຮັດໃຫ້ຕະຫຼາດກຳປູເຈຍນັ້ນກົດດັນ ແລ້ວກໍເກີດບັນຫາທັນທີ, ທ່ານຜູ້ຊົມ, ຢ່າງໜັກໜ່ວງ. ເພາະວ່າການຜະລິດໃນປະເທດນັ້ນຍັງບໍ່ສາມາດຮອງຮັບການກັບມາຂອງແຮງງານທີ່ວ່າວ່າງງານ ທີ່ວ່າຈະກັບມາພ້ອມກັນລ້ານກວ່າຄົນ, ເຊິ່ງການຜະລິດພາຍໃນປະເທດ ຫຼື ອຸດສາຫະກຳຕ່າງໆ ກໍຍັງບໍ່ສາມາດຮອງຮັບແຮງງານເຫຼົ່ານີ້ໄດ້ ແລະ ອາດນຳໄປສູ່ບັນຫາສັງຄົມ ເຊັ່ນວ່າ ຄ່າໃຊ້ຈ່າຍໃນການລ້ຽງດູ, ການຮັກສາພະຍາບານທີ່ວ່າເພີ່ມຂຶ້ນ ແລະ ກໍພາລະດ້ານສະຫວັດດີການສັງຄົມ ທີ່ວ່າລັດຖະບານນັ້ນຕ້ອງແບກຮັບເພີ່ມທ່ານຜູ້ຊົມ. ສຸດທ້າຍຂໍ້ທີສີ່ກໍຄືຜົນກະທົບຕໍ່ພາກເສດຖະກິດລະດັບຊາດທ່ານຜູ້ຊົມ, ເຊິ່ງການລົດລົງຂອງ GDP ແລະກໍການເຕີບໂຕທາງເສດຖະກິດ ເມື່ອສູນເສຍການສົ່ງເງິນກັບບ້ານ ທີ່ວ່າຄິດເປັນປະມານ 9 ເຖິງ 11% ຂອງ GDP ກຳປູເຈຍ ເຊິ່ງກໍຖືວ່າຫຼາຍ. ການສູນເສຍລາຍໄດ້ສ່ວນນີ້ແນ່ນອນວ່າ GDP ໃນປີນັ້ນໆ ອາດຈະຕິດລົບ ຫຼືວ່າເຕີບໂຕຊ້າລົງທ່ານຜູ້ຊົມ. ນອກຈາກນີ້ ເມື່ອກຳລັງຊື້ໃນປະເທດນັ້ນລົດລົງ, ເມັດເງິນທີ່ຈະໝູນວຽນໃນພາກຂອງການຄ້າປີກ ແລະກໍການບໍລິການນັ້ນກໍຈະລົດລົງຕາມ, ສົ່ງຜົນຕໍ່ກັບອັດຕາການຈ້າງງານພາຍໃນປະເທດອີກທອດໜຶ່ງທ່ານຜູ້ຊົມ, ເຊິ່ງມັນເປັນແບບໂດມິໂນເນາະ, ກໍຄືມັນເປັນບັນຫາທີ່ວ່າທັບໆໆກັນໄປ. ແຮງງານຫຼາຍລ້ານຄົນກັບບ້ານພ້ອມກັນ, ແຮງງານເຫຼົ່ານີ້ຈະວ່າງງານ, ບໍ່ມີອຸດສາຫະກຳທີ່ວ່າຈະຮອງຮັບທັນທີເນາະ, ເພາະວ່າມັນເປັນເລື່ອງທີ່ວ່າບໍ່ມີໃຜທັນຕັ້ງຕົວດອກວ່າແຮງງານລ້ານກວ່າຄົນກັບປະເທດ ແລ້ວຈະມີທີ່ທຳງານພ້ອມກັນໝົດ, ເປັນເລື່ອງທີ່ວ່າເປັນໄປບໍ່ໄດ້ທ່ານຜູ້ຊົມ. ແນ່ນອນ ແຮງງານເຫຼົ່ານີ້ຕ້ອງວ່າງງານກ່ອນ, ແລ້ວກໍການບໍລິໂພກກຳລັງຊື້ໃນປະເທດນັ້ນກໍຈະລົດລົງ ເນື່ອງຈາກວ່າສູນເສຍລາຍໄດ້ຈາກການສົ່ງເງິນກັບບ້ານແມ່ນບໍ່, ຫຼາຍຄົວເຮືອນກໍຈະບໍ່ມີກຳລັງຊື້ ແລ້ວກໍເກີດຜົນກະທົບຕໍ່ກັບການຈ້າງງານຕ່າງໆ ແລ້ວກໍແຮງງານນັ້ນລົ້ນຕະຫຼາດກຳປູເຈຍທ່ານຜູ້ຊົມ, ເຊິ່ງມັນເປັນບັນຫາທີ່ວ່າໜັກໜ່ວງ ແລ້ວກໍຈະທັບກັນໄປເລື້ອຍໆ ເລື້ອຍໆ ແບບໂດມິໂນ ແລ້ວກໍຄືມັກຈະເວົ້າໄປຫັ້ນແຫຼະ ເລື່ອງຂອງປາກທ້ອງ ແລ້ວກໍເລື່ອງຂອງການເລົ່າຮຽນ ເຊິ່ງກໍຈະເປັນບັນຫາລະດັບຊາດອີ່ຫຼີທ່ານຜູ້ຊົມ. ສຸດທ້າຍເຮົາມາສະຫຼຸບພາບລວມທ່ານຜູ້ຊົມ, ສະຫຼຸບພາບລວມດັ່ງທີ່ເຮົາໄດ້ກ່າວມາ, ຂໍ້ມູນທີ່ເຮົາໄດ້ກ່າວມາ ເຮົາຈະເອົາມາສະຫຼຸບເນາະ. ໜຶ່ງເລີຍກໍຄືແຮງງານກຳປູເຈຍນັ້ນ ທີ່ວ່າທຳງານໃນປະເທດໄທລ້ານກວ່າຄົນນັ້ນ ມີບົດບາດສຳຄັນຕໍ່ກັບເສດຖະກິດ ແລະກໍລາຍໄດ້ຄົວເຮືອນຂອງກຳປູເຈຍ. ນີ້ຄືສິ່ງທີ່ວ່າຈະເສຍໄປ. ສອງກໍຄືເງິນສົ່ງກັບຈາກແຮງງານຕ່າງປະເທດ, ໂດຍສະເພາະກໍຄືຈາກປະເທດໄທເນາະ 1,200,000 ກວ່າຄົນ, ຈາກແຮງງານທີ່ໄປຄ້າແຮງງານ 1,300,000 ກວ່າຄົນ, ຄິດເປັນສ່ວນສູງເຖິງ 9 ເຖິງ 11% ຂອງ GDP ຂອງກຳປູເຈຍ. ຖ້າຫາກວ່າຖືກຕັດຢ່າງເດັດຂາດ, ຢ່າງກະທັນຫັນ, ຈະສົ່ງຜົນໃຫ້ເສດຖະກິດນັ້ນເຕີບໂຕຊ້າລົງ, ພາກຄົວເຮືອນນັ້ນປະເຊີນກັບພາວະຍາກຈົນ ແລະ ອາດຈະເກີດບັນຫາສັງຄົມອື່ນໆຕາມມາ. ສາມກໍຄື ພາກຊາຍແດນ ແລະກໍເສດຖະກິດທ້ອງຖິ່ນນັ້ນ ຈະໄດ້ຮັບຜົນກະທົບຢ່າງຮຸນແຮງຈາກການຄ້າຊາຍແດນທີ່ວ່າຢຸດສະງັກ, ສົ່ງຜົນໃຫ້ລາຍໄດ້ປະຊາຊົນໃນພື້ນທີ່ນັ້ນຂາດຫາຍໄປພ້ອມກັບການປິດດ່ານ, ໂດຍສະເພາະກໍຄືຂອງກຳປູເຈຍນັ້ນແຫຼະທ່ານຜູ້ຊົມ. ເພາະວ່າແນ່ນອນວ່າເສດຖະກິດໄທກໍອຸ້ມຊູກັນໄດ້ຢູ່ແລ້ວເນາະ ສຳລັບປະຊາຊົນໃນຊາຍແດນປະເທດໄທ, ແຕ່ວ່າທີ່ບັນຫາໜັກກໍຄືກຳປູເຈຍນີ້ແຫຼະ ທີ່ວ່າຈະຕ້ອງຮັບມືກັບເລື່ອງນີ້. ສຸດທ້າຍ ສີ່ກໍຄື ໃນລະບຽບບ້ານເມືອງ, ຖ້າວ່າແຮງງານນັ້ນກັບເຂົ້າມາພ້ອມກັນເປັນຈຳນວນຫຼາຍ, ເຮັດໃຫ້ເກີດການວ່າງງານເພີ່ມຂຶ້ນທັນທີ ແລະກໍພາກລັດນັ້ນຕ້ອງແບກຮັບພາລະຊ່ວຍເຫຼືອສັງຄົມໃນວົງກວ້າງທ່ານຜູ້ຊົມ. ທີ່ວ່າແຮງງານກັບມາເນາະ ກໍເປັນບັນຫາຂອງລັດຖະບານກຳປູເຈຍທີ່ວ່າຈະແກ້ໄຂບັນຫາເລື່ອງນີ້ ແລ້ວກໍແບກພາລະກັບແຮງງານທີ່ວ່າກັບມາ, ເຊິ່ງບໍ່ເປັນພຽງແຕ່ແຮງງານລ້ານກວ່າຄົນເນາະ, ລວມເຖິງຄອບຄົວຂອງແຮງງານທີ່ວ່າຕ້ອງເພິ່ງພາເງິນຈາກແຮງງານຫັ້ນນະ, ເມື່ອຂາດຕົວນີ້ໄປກໍໜັກໜ່ວງທ່ານຜູ້ຊົມ. ກໍປະມານນີ້ທ່ານຜູ້ຊົມ, ສຳລັບເລື່ອງເຮົາໃນ EP ນີ້ ເວົ້າໄດ້ວ່າໜັກໜ່ວງຫຼາຍເນາະ, ກໍດັ່ງທີ່ເຮົາໄດ້ກ່າວມາ, ເຮົາໄດ້ເວົ້າມາໝົດລະ. ເຊິ່ງຖ້າວ່າມີຂໍ້ມູນຕົວໃດທີ່ວ່າທ່ານຜູ້ຊົມນັ້ນຢາກຈະມາແລກປ່ຽນໂອ້ລົມກັນ ກໍເຕັມທີ່ທີ່ຄອມເມັນໄດ້ເລີຍ. ແມັກນັ້ນໄດ້ອ່ານທຸກຄອມເມັນທ່ານຜູ້ຊົມ, ແຕ່ວ່າແມັກກໍອາດຈະບໍ່ໄດ້ມີເວລາຕອບກັບທຸກຄົນເນາະ, ຕອນນີ້ແມັກກໍຕ້ອງຂໍອະໄພ. ແຕ່ວ່າທຸກຄອມເມັນທ່ານຜູ້ຊົມນັ້ນ ແມັກໄດ້ອ່ານຄົບ 100% ຢ່າງແນ່ນອນ. ແມັກກໍຈະມາໄລ່ໆອ່ານເບິ່ງທ່ານຜູ້ຊົມ. ກໍຂອບໃຈທ່ານຜູ້ຊົມທຸກທ່ານທີ່ວ່າເຂົ້າມາເປັນກຳລັງໃຈໃຫ້ກັນ. ແລະ EP ນີ້ກໍຕ້ອງຂອບໃຈທຸກທ່ານທີ່ຮັບຊົມຟັງ. ພົບກັນໃໝ່ EP ຕໍ່ໄປ. ຂໍຂອບໃຈ.